ເປັນຈັ່ງໃດອາການ? ໂອ້ຍ ເພິ່ນວ່າຫຍັງເວົ້າບໍ່ເປັນນະ ຈັກ ມັນຫຼາຍຢ່າງບໍ່? ເວົ້າຍາກຫັ້ນນະ. ແບບຄ້າຍໆຄືວ່າມ້າງລົດ ມັນລາມໄປເລີຍ. ໂອ້ໂຫ ຂະໜາດນັ້ນເນາະ. ຄິດວ່າດີແລ້ວອະ. ມັນກໍພໍໄປໄດ້ ແຕ່ມັນ ແຕ່ມັນຍັງເຈັບເນາະ. ມັນພໍດີເຮົາຢູ່ບໍ່ມ່ວນ. ໂອ້ ຫຼາຍຢ່າງເຕີບເດ້ນີ້. ນີ້ເດ້ ເພິ່ນຈັດຢ່າງ ໜຶ່ງ ສອງ ສາມ ສີ່ ໂອ້ ເປັນຕັ້ງສີ່ຢ່າງ ໂອ້ ໄປກວດນະ. ໂອ້ ກະດັກກະໂດ ນີ້ຢາເພິ່ນກໍຈັດ. ຂ້ອຍນຳລົງມາຫັ້ນ ໃນອັນນັ້ນຫັ້ນ ກະເປົາຫັ້ນ ເຈົ້າໄປກ່ອນອັນນັ້ນແລ້ວ ຢ່າມາຕົວະ. ບໍ່ ເຮົາກັບມາໄດ້ບໍ່ເຫັນກະເປົາເລີຍ. ເຮົາ ເຈົ້າໄປເອົາໝໍ້ໜຶ່ງຢູ່ໃສເອົາ? ຮະ? ເຈົ້າໄປເອົາໝໍ້ໜຶ່ງຢູ່ໃສ? ໝໍ້ໜຶ່ງບໍ່? ແມ່ນ. ເຮົາຂວາງແຊ່ທີສອງ ຈຸດ ມັນຕົກໃນປ່າ. ແມ່ນ. ຜິດແລ້ວ ແຮງຄັກບາດນີ້. ເອົ້າ ຜິດ ແຊ່ທີສອງໃດ ໝໍ້ໜຶ່ງນີ້ ເຂົານັ່ງພັກຜ່ອນນີ້ ເຈົ້າຍັງຖືໝໍ້ໜຶ່ງນອນຢູ່ໃນຫັ້ນ. ຍັງມີໝໍ້ໜຶ່ງຢູ່ໃນຄລິບກໍມີ. ບໍ່ນາ ບໍ່ນາອີ່ຫຍັງ ເຈົ້າຊິເບິ່ງບໍ່? ນີ້ ເຫັນບໍ່? ຄັນໝູ່ຈັບທາງໄດ້ ນັ້ນ ເຮົາ ກາບທັກທາຍສະບາຍດີ FC ເບິດສູ່ທຸກຄົນນະ. ມື້ນີ້ກໍຍັງບໍ່ໄດ້ເຂົ້າປ່າທຸກຄົນເດ້ ຍັງຝົນຫາກະເຊົານະ. ວ່າຊິໄປຫານາຍພານກະປູທຸກຄົນເດ້ ເພາະວ່າເພິ່ນບໍ່ສະບາຍນະທຸກຄົນ. ແຊັດຫາເພິ່ນກໍຍັງເຈັບຫົວຢູ່ ແຕ່ພຸ້ນແຫຼະ ແຕ່ຂຶ້ນພູລອມນະພຸ້ນແຫຼະ ຊ່ວງໄປນຳນາຍພານປາດຸກພຸ້ນແຫຼະ. ແຊັດໄປຫາເພິ່ນກໍວ່າຍັງເຈັບຫົວຢູ່ ໄປກວດຢູ່ຄົງກໍບໍ່ພໍ້ຫຍັງວ່າ ມາກໍກິນຢາກິນຫຍັງ ຄືຈັ່ງວ່າຍັງບໍ່ດີຂຶ້ນນະ ແຕ່ວ່າກໍໄປມາໄດ້ປົກກະຕິແຫຼະ ແຕ່ວ່າຍັງເຈັບຫົວຢູ່ນະ. ແລ້ວກໍມື້ນີ້ເພິ່ນໄປອັນນັ້ນ ໄປກວດຢູ່ປາກເຊທຸກຄົນ ຜູ້ກໍແຊັດຖາມຕະຫຼອດ ເພິ່ນກໍວ່າ ພໍກວດແລ້ວເພິ່ນກໍວ່າ ໂອ້ ຈັກຊິບອກຈັ່ງໃດ ເພິ່ນວ່າ ບອກບໍ່ຖືກ ເພິ່ນວ່າ ອະໄລ ບອກຜົວນີ້ຄືວ່າແນວນັ້ນນະ ບອກເປັນຕາຄິດແທ້ວ່າ ຈັກເປັນຫຍັງນະ. ມີແຕ່ຊິໄປຖາມເພິ່ນຢູ່ພຸ້ນແຫຼະ ຢູ່ເຮືອນເພິ່ນພຸ້ນແຫຼະ ສ່ວນນາຍພານປາດຸກນີ້ກໍໄດ້ ໄປເນາະ ໄປ ຄິດວ່າຊິບໍ່ໄປ ຢູ່ຖຽງແຂກໆຜູ້ດຽວ. ໂອ້ຍ ກໍຕາວ່າບໍ່ເຮັດນຳຜູ້ໄປ ຂີ່ລົດມາ ສຽງມັນດັງ ວ່ານັ່ງເຊີຍຢູ່ ເພາະວ່າລົດນີ້ມັກອັນນີ້ ບໍ່ ອັນນີ້ ໂອ້ ມັນເຄີຍຂີ່ຢູ່ ຈອດແທນ ເປັນນຳເຈົ້າໄດ້ວະ ບໍ່ຈັກ ຢ່າວ່າເຈັບຫົວໜັກແທ້ໆນີ້. ໄປ ໄປເບິ່ງເພິ່ນເປັນຈັ່ງໃດ ໄປຢ້ຽມໄປຢາມ ໄປ ທາງກໍຝົນຫາກະເຊົາໂຖເອີຍ ຕົກໜັກຂະໜາດ 3-4 ມື້ຄືນຫຼັງນີ້ ກໍເລີຍບໍ່ໄດ້ໄປໃສຊ້ຳ. ໄປ ໄປ ໂອ້ ຝົນກໍຕົກ 3-4 ມື້ຄືນຫຼັງນີ້ ໄປໃສກໍບໍ່ໄດ້. ໂອ້ຍ ຕົກແຮງ ແຖວນີ້ຖ້ວມເບິດແຖວນີ້ນະ. ທາງກະເຊົາວານນີ້ ກໍເລີຍອັນນັ້ນແດ່ ໄຄຂຶ້ນແດ່. ເອົ້າ ໄປກ່ອນພຸ້ນແຫຼະ. ໂອ້ ທາງມານີ້ກໍຈົນເຄິ່ງລົດນະ ນ້ຳກໍໄດ້. ໂອ້ ພານປາດຸກຍາມຫຼັງ ໄປນີ້ກະບໍ່ໄດ້ມີຫຍັງເລີຍທຸກຄົນເອີຍ. ຈັກໜ້ອຍກໍຊິວ່າ ໂອ້ ໄປຫາຄົນບໍ່ສະບາຍ ຄືບໍ່ມີຂອງຝາກຂອງຫຍັງ ເພາະວ່າມັນບໍ່ມີຫຍັງນະ ໃນຮ້ານໃນຫຍັງກໍໄດ້ ຈັກຊິເອົາຫຍັງ ມັນຄົນກໍຄົນບໍ່ສະບາຍ ຊິກິນແນວໃດ? ຊິຄິດວ່າຊື້ເປັບຊີ ຊື້ນ້ຳໂຄກໄປກໍຄືຊິບໍ່ແມ່ນນະ. ກໍເລີຍວ່າ ເອົ້າ ບໍ່ໄດ້ຊື້ຫຍັງດອກ ມີແຕ່ວ່າໄປຢ້ຽມໄປຢາມກັນຊື່ໆຫັ້ນແຫຼະນະ. ຈັ່ງໃດກໍໄດ້ ຈັກໜ້ອຍກໍຊິວ່າອີກ ໂອ້ ຢາກເວົ້າຫຼາຍນະ. ມີແຕ່ວ່າໄປເບິ່ງທຸກຄົນວ່າເພິ່ນເປັນຈັ່ງໃດນະ ໄປຢ້ຽມໄປຢາມໄປຫຼິ້ນນຳກັນ. ອ້າວ ສະບາຍດີ ສະບາຍດີ. ໂອ້ ສະບາຍດີ ສະບາຍດີ. ເປັນຈັ່ງໃດອັນນີ້? ໂອ້ຍ ຄືຈັ່ງວ່າ ຄັບ ມາແຕ່ຮຽນແພດ. ໂອ້ ຍັງຮຽນບໍ່ຈົບ ໄປຮຽນເລີຍ ເປັນທິດແຫຼະ. ເພິ່ນກໍມອບໃຫ້ ຫ້ວຍ ຫຼາຍໂລກຢູ່ດອກມາ. ໂອ້ ຈັກຊິເອົາໂລກ ຫ້ວຍ ຢູ່ນັ້ນ ເປັນຈັ່ງໃດອາການ? ໂອ້ຍ ເພິ່ນວ່າອີ່ຫຍັງ ເລືອດໜຽວແດ່ ແລ້ວກໍແມ່ນ ແລ້ວກໍຫຍັງເວົ້າບໍ່ເປັນນະ ຈັກ ມັນຫຼາຍຢ່າງບໍ່? ເວົ້າຍາກຫັ້ນນະ. ແບບຄ້າຍໆຄືວ່າມ້າງລົດ ມັນລາມໄປເລີຍ. ໂອ້ໂຫ ຂະໜາດນັ້ນເນາະ. ຄິດວ່າດີແລ້ວອະ ມັນກໍພໍໄປໄດ້ ແຕ່ມັນ ແຕ່ມັນຍັງເຈັບເນາະ. ມັນພໍດີເຮົາຢູ່ບໍ່ມ່ວນ. ທາງເບິ່ງແຫຼະ ອີກ 2-3 ມື້ຄືຊິໄຄຢູ່ດອກ. ເຫັນວ່າໄປກວດຢູ່ຄົງວ່າ ມາຄືຊິວ່າດີແລ້ວວ່າ ໄປຄົງ ຄືເຮັດໄປນາໄປຫຍັງຢູ່ດອກ. ເຮົາກໍພໍໄດ້ເລາະ ທີນີ້ກໍຍັງປວດເມິບ ມັນບໍ່ເຊົາຈັກເທື່ອ ມັນໄປໃສບໍ່ໄດ້ ກໍເລີຍຕັດສິນໃຈຊິ ແຊັດມາຖາມຢູ່ວ່າຊິໄປປາກເຊບາດນີ້ ຫ້ວຍ ຄືຊິໄປໄກແທ້ບາດນີ້ວ່າ ໄດ້ຫຼາຍໂລກມາແບບ ແຕ່ວ່າເຂົາຈັດຢາຫຍັງໃຫ້ ບໍ່ໄດ້ໃສ່ສະໂລມຫຍັງບໍ່? ບໍ່ ອັນນີ້ຢາພຽບເລີຍນະ. ປົກກະຕິຂ້ອຍກໍເຄີຍເປັນຢູ່ ໄຂ້ເລືອດໜຽວນີ້ ເຂົາຊິຈັດຢາເປັນຫຍັງເກາະ ຫຼອດນ້ອຍໆ ເຫຼືອງໆນະ ໃສ່ຊຸດດຽວກໍດີ ໄຂ້ເລືອດໜຽວ. ແຕ່ຂ້ອຍກໍເປັນຕະຫຼອດເດ້ ໄຂ້ເລືອດໜຽວເດ້. ເຂົາໄປກວດ ຫຍັງແດ່ ຜົນຕວດຫັ້ນພຽບນັ້ນ ເບິ່ງບໍ່ເປັນນຳເຂົາດອກ. ຫົວ ເອົາເບິ່ງ ເບິ່ງ ເບິ່ງ ສະບາຍກະດັກກະໂດ ມັນຄວນຊິດີແຕ່ດົນເດ້ ຄິດວ່າ ກໍວ່າໄຂ້ທຳມະດາ. ຫົວ ຈັດຢາໃຫ້ກິນກະດັກກະໂດເນາະ. ຕົວນີ້ຂອງເມຍຕົວນີ້. ນີ້ເດ້ ຜົນຕວດ ເຮັດຄືຂະໜົມແທ້. ບໍ່ພັດເນາະ. ຕວດຫຼາຍ ຕວດເບິດ ວ່າມັນເປັນອີ່ຫຍັງ ຢາກຮູ້. ໂອ້ ພາສາອັງກິດ ຫຼາຍຢ່າງເລີຍ ຊຸດເລີຍ 10 ຢ່າງ. ຕວດໄຂ້ຍຸງ ຕວດຫຼາຍຢ່າງນະ ຕວດ ເບິດ. ໄຂ້ຍຸງນີ້ກໍມີ? ຕວດເບິ່ງຊື່ບໍ່ມີ. ອໍ ຄືຂຽນຕິກໃສ່ຊະ ຕິກຊື່ໆບໍ່? ບໍ່ແມ່ນຕິ ຕົວນີ້ຢ້ານເພິ່ນຈັກອ່ານບໍ່ເປັນນັ້ນບໍ່ເຮົາ. ອໍ ອາດຊິຕົວຕິກນີ້ອາດຊິແມ່ນເນາະ ວ່າງ່າຍຊະ. ໂອ້ ຫຼາຍຢ່າງເຕີບເດ້ນີ້. ນີ້ເດ້ ເພິ່ນຈັດຢາ ໜຶ່ງ ສອງ ສາມ ສີ່ ໂອ້ ເປັນຕັ້ງສີ່ຢ່າງ ໂອ້ ໄປກວດນະ. ໂອ້ ກະດັກກະໂດ ຢາເພິ່ນໄປຈັດເປັນຊຸດ. ໂອ້ ຈຳຊິກິນ ກິນເປັນເດືອນພຸ້ນແຫຼະ. ໂອ້ຍ ມັນຊິບຸດນະບໍ່ ຄືກິນກະດັກກະໂດແທ້. ປົກກະຕິຖ້າ ຄືວ່າແລ້ວເປັນຫຼາຍຢ່າງເນາະ ຂ້ອຍເຄີຍເປັນຢູ່ໄຂ້ເລືອດໜຽວນີ້ ເຂົາຊິຈັດຢາເປັນຫຼອດນ້ອຍໆໃຫ້. ກະເພາະນຳ ເຮົາກິນເຂົ້າບໍ່ຕົງເວລາເດ້ ເຮົາໄປປູກ. ຍັງດີຂ້ອຍໄປຍັງຖືກກິນລືມເທື່ອ ກິນບາງທີກະເພງ ກິນເຂົ້າເຊົ້າ. ນີ້ຊະ ຂ້ອຍອັນເປັນແຕ່ກີ້ນີ້ ມັນມີຢາຫຼອດສ່ຳນີ້ແຫຼະ ເຂົາໃສ່ໃຫ້ປະມານສາມຫຼອດ ໃສ່ສອງເທື່ອ ດີ ໄຂ້ເລືອດໜຽວແຕ່ກີ້ຂ້ອຍເປັນ ໂອ້ຍ ສັ່ນ ຊິເວົ້າບໍ່ ໜາວ. ເຈົ້າອິດໄປຕວດຢູ່ໂຄ້ງແຮງ ດູດເລືອດກໍບໍ່ຢາກອອກ ມັນໜຽວນະ. ດູດສອງສາມເທື່ອກໍຍັງບໍ່ຢາກອອກ. ໂອ້ ຄືຊິໄຄ ຄືຊິໄຄໜ້ອຍເນາະ. ໂອ້ຍ ດີໄວເດ້. ເປັນຈັ່ງໃດເດ ເປັນຈັ່ງໃດ? ໂອ້ ເປັນຈັ່ງໃດກໍ ເປັນໜ້າເປັນຕາເນາະ. ງຽບເລີຍ. ກໍວ່າເສຍເລີຍບໍ່ ເສຍໄປເລີຍບໍ່? ໂອ້ ໂທຫາຢູ່ວ່າ ຂະໜາດ ເວົ້າຫາຢູ່ວ່າ ເອົາບໍ່ຍາຍ ແຕ່ນັ້ນ ລູກສາວຊິເອົາມາໃຫ້. ເຮັດກັນຄັກຂະໜາດເນາະ. ອັນນີ້ຈະໄດ້ເປັນຕົວເມຍວ່າ ເອົາຂ້ອຍມາສົ່ງເນາະ. ບ່າວຢູ່ພູເວົ້ານັ້ນນະ. ແລ້ວບໍ່ບິດບໍ່ເວົ້າ. ເວົ້າແນວໃດ ເພິ່ນເວົ້າແນວໃດນະ? ໂອ້ຍ ຕົວະກັນແລ້ວ. ເມຍ ປະທານເຈົ້າຂອງ ເຈົ້າຂອງເມຍຫາຍເດ້. ຂອງກະເປົາບໍ່ໄດ້ເອົາເມືອ ເປັນຕົວະເມຍວ່າ ຂ້ອຍຂາຍເອົາຂ້ອຍເມືອ. ກະເປົາປະໄວ້ຢູ່ພູ ເພິ່ນວ່າ. ບໍ່ຄື ໂອ້ ເມຍເພິ່ນບັດອັນບໍ່ໄດ້ເບິ່ງຢູທູບໄດ້ບໍ່ເນາະ ເພິ່ນບໍ່ຮູ້ເດ້. ເພິ່ນບໍ່ຮູ້ເລື່ອງຮູ້ລາວຕິ. ຄັນບິດບັດຈັກຊິຊູເມືອຫຍັງ ເພິ່ນນັ້ນເມືອກ່ອນເຂົາຫັ້ນຕິ. ໂອ້ ຍັງບໍ່ຈັກທະ ເຂົາວ່າເຈັບຕີນວ່າ. ເຮັດອີກເດີຮອບໜ້າ. ຮອບໜ້າເຮັດ ບໍ່ຕ້ອງເມືອບ້ານ ຢູ່ຈັກສອງຄືນຢູ່ພຸ້ນ ໃຫ້ເຂົານຳ. ໂອ້ ບໍ່ໄດ້ ຂ້ອຍຊິເມືອເອົາ B40 ຢູ່ພຸ້ນ ຊິໄປທັງໃສ່ເລີຍບັດນີ້ ເສຍເລີຍ. ຢ່າແລ່ນອອກເລີຍຢູ່. ກໍໄປເຮັດອີສາລີ ກໍຜູ້ນີ້ແຫຼະເບິດບ້ານໄປນຳເນາະ ຊິໄປເຮັດເພິ່ນອີກ ເຮັດກໍທັງໄປເລີຍ ໃຫ້ມັນເສຍໄປເລີຍຊະ. ເນາະ. ໂອ້ ຢ່າເຮັດອີກໃດ໋ນະ ເວົ້າອີ່ຫຼີໃດ໋ ໃຫ້ສັນຍາກັນໃດ໋ ຢ່າເຮັດອີກໃດ໋. ເວົ້າພະໂລ ຟັງ ຊິເຮັດອີ່ຫຼີໃດ໋. ຟັງເວົ້ານີ້ ເຂົ້າໃຈເລີຍແຫຼະ. ຢ່າເຮັດອີກໃດ໋ ໃຫ້ເວົ້າ. ຖ້າເປັນແນວໃດກໍຕ້ອງບອກ. ລົງທາງ ອັນນີ້ ເຂົ້າໃຈ ມັນຜ່ານໄປແລ້ວເລື່ອງນັ້ນ. ຫົວໜ້າຂ້ອຍໄປຍ້າຍ ແລະນັ່ງໜຶ່ງເອົາໄວ້ ຈັກລາວຈະໄປ ຖາມ ຕອນຂ້ອຍລົງໄປ ນີ້ ເຈົ້າບໍ່ໄດ້ຍິນບໍ່? ເອົາ ຟັງ ຕາຍໂລດ. ເອົາ ເຈົ້າວ່າ ເຈົ້າຍ່າງມານີ້ ເຈົ້າວ່າບໍ່ເຫັນກະເປົາ ບໍ່ເຫັນກະເປົາແມ່ນບໍ່? ຂ້ອຍຍັງຢູ່ຫັ້ນຕອນບໍ່ທັນເຫັນກະເປົາ. ເຈົ້າໄປຢູ່ໃສ? ຂ້ອຍເອີ້ນຫາ ເຈົ້າບໍ່ໄດ້ຍິນ. ເອົາ ຊິສຳພາດ ຊິຖາມຄັກໆເບິ່ງບາດນີ້. FC ກໍຝາກຖາມຢູ່ ເປັນຫຍັງຄືໜີ? ຖາມແມ່ນບໍ່? ຖາມ ຖາມ ຂ້ອຍຍ່າງໄປຮອດພຸ້ນຍັງບໍ່ເຫັນເຈົ້າ. ບໍ່ ຖາມເຮົາມາແຕ່ອັນນັ້ນ ເຮົາຮ້ອງ ຮ້ອງແຄ່ໝູ່ໜຶ່ງ ຂຶ້ນກົກໄມ້ຮ້ອງແລ້ວກໍວ່າ ຂຶ້ນຈະໄດ້ເຈັບຂາ ຍັງຊິຂຶ້ນໄດ້ບໍ່? ນະ ເຈັບຂາ ໄດ້ ເວົ້າຄັກໆໄດ້. ບ່ອນໂງ່ນຫີນຫັ້ນເດ້ ຍັງເຂົາອູດຫຍັງ ເຂົາອູດເຈ້ຍ. ຈັ່ງໃດກໍຂັບມາຖີບ ບາດນີ້ກໍມາ ກັບມາ ມາຢູ່ໃນຖ້ຳຕົວນະ ຖ້ຳໂຕໃນນ້ຳນີ້ບໍ່? ນັ້ນ ຖ້ຳ ແຕ່ບໍ່ເຫັນຮອຍເກີບ ເຮົາທາງເຄືອກ້ອຍໄປ ມັນຊິມີຖ້ຳແມ່ນບໍ່? ໂຕໃນນ້ຳ ເຫັນ ກໍນັ່ງໃນນ້ຳ ນັ່ງພັກ ຮອຍເກີບ ຮອຍເກີບ ແຕ່ຕອນແລກ ນັ້ນແຫຼະ ເພາະວ່າຮອຍມັນເກົ່າເດ້. ແລ້ວເລາະໄປເລາະມາ ຮອຍເກີບຫັ້ນ ຂ້ອຍນຳລົງມາຫັ້ນ ແນ່ນັ້ນຫັ້ນ ກະເປົາຫັ້ນ ເຈົ້າໄປກ່ອນອັນນັ້ນແລ້ວ ຢ່າມາຕົວະ. ບໍ່ ເຮົາກັບມາໄດ້ບໍ່ເຫັນກະເປົາເລີຍ ເຮົາ ເຈົ້າໄປເອົາໝໍ້ໜຶ່ງຢູ່ໃສ? ເອົາ ຮະ ເຈົ້າໄປເອົາໝໍ້ໜຶ່ງຢູ່ໃສ? ໝໍ້ໜຶ່ງບໍ່? ແມ່ນ ເຮົາຄວາມແຊທີສອງ ຈຸດ ມັນຕົກໃນປ່າ ແມ່ນ ຜິດແລ້ວ ແຮງຄັກບາດນີ້. ເອົາ ຜິດ ແຊທີສອງໃດ ໝໍ້ໜຶ່ງນີ້ ເຂົານັ່ງພັກຜ່ອນນີ້ ເຈົ້າຍັງຖືໝໍ້ໜຶ່ງນອນຢູ່ໃນຫັ້ນ. ຍັງມີໝໍ້ໜຶ່ງຢູ່ໃນຄລິບກໍມີ. ບໍ່ນາ ບໍ່ນາອີ່ຫຍັງ ເຈົ້າຊິເບິ່ງບໍ່? ນີ້ ເຫັນບໍ່? ຄັນໝູ່ຈັບທາງໄດ້ ນັ້ນ ເຮົາກວາດໄປແມ່ນບໍ່? ກວາດໄປ ໄປຊອກເບິ່ງໃນຖ້ຳກໍບໍ່ເຫັນ ປ້າ ຢູ່ ບໍ່ເວົ້າເລື່ອງນັ້ນນະ ເວົ້າເລື່ອງທີ່ວ່າໝໍ້ໜຶ່ງນະ. ນີ້ ນີ້ ເວົ້າກົບເກື່ອນໄປແລ້ວບາດນີ້ ເຫັນເດີ ແຊທີສອງແມ່ນບໍ່? ບຽດອັນຊ່ຳກະປ້ອມຄໍແດງ. ບາດນີ້ເຮົາມາຫາຄວາມອັນນີ້ເດ້ ຂ້ອຍນຳຈົນຮອດແຊທີໜຶ່ງ. ນຳຈົນສຸດ ຮ້ອງ ເຫັນບໍ່? ຮ້ອງມາກິນກະຫາງແຫຼະ. ຂ້ອຍເຫັນແລ້ວນະ ຄັນວ່ານຳໝໍ້ໜຶ່ງ ໂອ້ ນີ້ ທາງແຍກ ມາເກັບສະໝໍຫັ້ນ. ເລີຍ ບາດນີ້ໄປພໍ້ໝໍ້ໜຶ່ງຫັ້ນ ເລີຍເກັບສະໝໍໄປອີກ. ແຕ່ກໍຍັງບໍ່ໄດ້ຂ້າມນະ. ເອີ ກໍຍັງ ກໍຍັງບໍ່ໄດ້ຂ້າມ ຈະວ່າຂ້າມຊະ ເກັບສະໝໍພີ້ມັນຈົນຮອດທາງແວ່ແຫຼະ. ທາງຊິແວ່ພີ້. ແຊ່ ແຊ່ເຮົາກິນ ຫາງແລ່ນຫັ້ນແຫຼະ ກັບໝາກບິນຫັ້ນໃດ. ອັນນັ້ນເຂົາບໍ່ໄດ້ເອີ້ນແຊ່ ເອີ້ນຮ່ອງນ້ອຍ. ເອີ ຮ່ອງນ້ອຍອີຫຍັງ ປານນັ້ນວ່າແຊ່ ແຊ່ທີສອງ. ເອີ ວ່າແຊ່ທີສອງ ແຊ່ທີ ອັນນັ້ນບໍ່ໄດ້ແມ່ນແຊ່ເລີຍນະ ໄປແຊ່ທີສອງຕົວນັ້ນ. ເວົ້າບຽດນີ້ຂະໜາດ ແນ່ນີ້ ເອົາ ຕາຍ ເອີ ບໍ່ຈັກ ເຈົ້າ ເອົາ ກັນວ່າພາກະປູກໍວ່າເດ້ວ່າ ເຫັນຕອນນັ່ງພັກຜ່ອນນະ ຄືເຮົາຂ້າມມາເບິດແລ້ວນະ. ຂ້າມມາເບິດແລ້ວ ຍັງເຫັນຢູ່ ບໍ່ໜຶ່ງນະ. ບໍ່ນະ ບໍ່ເຫັນ ມີແຕ່ຫວດ. ຫວດອີຫຍັງ ມັນມີ ເຮົາຂອບໃສ່ກັບໝໍໜຶ່ງນະ. ປານຊອຍກະຢືນຢັນວ່າໝໍໜຶ່ງຍັງເຫັນຕອນລາວນອນ ວ່າຜູ້ ເອີ ຕອນວ່າເປັນຫຍັງເພິ່ນນອນຈັ່ງຊີ້. ເອີ ເພິ່ນເມື່ອຍນອນຈັ່ງຊີ້. ເອີ ຍັງມີໝໍໜຶ່ງນະ. ບໍ່ ບໍ່ ບັດນີ້ຈາກໝໍໜຶ່ງມາຫາທາງແວ່ ມັນຊິໄກອີຫຍັງ ໄດ້ບໍ່ ພໍ 100 ແມັດ. ຂ້ອຍນຳຈົນຮອດ ຈົນເລີຍ ຈົນຮອດແຊະ. ແລະເຫັນບໍ່ ເຮົາບໍ່ເກັບສະໝໍ ເຫັນ ກໍເຫັນ ເກັບສະໝໍກໍ ຄັນເຈົ້າຍັງຢູ່ບໍລິເວນນັ້ນ ໝໍໜຶ່ງຫັ້ນ ໝໍໜຶ່ງຫັ້ນນີ້ເດີ ໂຕນີ້ເຮົາບໍ່ ເຮົາເກັບສະໝໍ ມັນຊິ ຕອນຫັ້ນຊິໄປພີ້ ຊິລົງມາພີ້ ມັນຢູ່ຊ້າຍມື. ກົກສະໝໍໂຕນັ້ນ. ເຫັນບໍ່ ຂ້ອຍເຮັດເຮຍສະໄວ້ເລີຍ. ເອີ ເຫັນ ຄັນເຈົ້າຍັງຢູ່ໃນຫັ້ນ ນັ້ນເຂົາເອີ້ນຫັ້ນ ເຈົ້າຍັງຍິນໂລດ ຄັນຢູ່ບໍລິເວນນັ້ນຫັ້ນ. ແລ້ວນີ້ບັດນີ້ຫັ້ນ ເອີ ເວົ້າໄປໂລດນະ. ເວົ້າໄປກໍໄດ້ ໄປພໍ້ ຄິດວິທີແກ້ໂຕ ຄິດໂລດ. ຄິດບໍ່ທັນແລ້ວຕອນນີ້ ເຈົ້າຕ້ອງຄິດມາແຕ່ເຮືອນພຸ້ນນະ ເຫັນບໍ່? ຊິຫົວຂວັນສະດອກ. ໂອ້ ອັນນັ້ນຫັ້ນ ໝ່ອງຊິຮອດກຸຕິເຈົ້າ. ເອີ ເວົ້າໄປ ກຸຕິເຈົ້າ ຖ້າ ມີແຕ່ວ່າເຈົ້າແກ້ໂຕບໍ່ໄດ້ແລ້ວລະ ມີແຕ່ເວົ້າໄປກໍມີແຕ່ຫົວກຸ້ມເກືອນໄປຫັ້ນແຫຼະ. ຈັບເບິດແລ້ວ. ເອີ ໂອ້ຍ ເຈົ້າຕ້ອງຄິດມາແຕ່ເຮືອນພຸ້ນ ເຈົ້າຄິດບໍ່ທັນແລ້ວຕອນນີ້. ຄິດວ່າຕອນເຄີນເຈົ້າໄດ້ຍິນ ເຈົ້າບໍ່ຂາດ. ບໍ່ໄດ້ຍິນຈັກທີ. ໄດ້ຍິນ ຢືນຢັນວ່າໄດ້ຍິນໂລດ. ບໍ່ ບໍ່ໄດ້ຍິນ. ນອກຈາກວ່າຕອນເຂົາລົງໄປນີ້ ເຈົ້າເມືອແລ້ວ. ເຈົ້າຄືຊິເມືອໄວແທ້ ສາກະວ່າໄປເອົາໝໍໜຶ່ງ. ສັກພັກໜຶ່ງຂ້ອຍປັບນີ້ ຂ້ອຍແນມຫາບໍ່ເຖິງ ບໍ່ເຫັນ ວາງຂອງຂວາງໄວ້ ໄວ້ປືດໆ ຊິຂ້ອຍຊິໄວ້ໄປແບບນີ້. ເອີ ຢ້ານໝູ່ລົງໄປ ຢ້ານບໍ່ເຫັນ. ແລ້ວບັດນີ້ຂ້ອຍຍ່າງ ບໍ່ ຂ້ອຍກໍຍ່າງລົງໄປ ໃຜເອີ້ນນຳກົດ? ກັນທີມງານແຫຼະເອີ້ນ. ຂ້ອຍກໍເລີຍຕອບວ່າ ຂ້ອຍ ມາເດີ ມາເດີ ຢູ່ຫ້ອງ ຢູ່ຖ້າຫັ້ນ ໄປຫາຢູ່ແຊະ ດັກຍິງນົກຖ້າເກືອບເປັນຊົ່ວໂມງ. ຂ້ອຍເອີ້ນ ຂ້ອຍກໍຕອບບັດນີ້ ເອົາໝໍໜຶ່ງກ່ອນ ໄດ້ຍິນບໍ່? ບໍ່ໄດ້ຍິນເລີຍ ເຈົ້າເອີ້ນມາ. ບັດນີ້ຂ້ອຍກໍລົງໄປ ສຽງນ້ຳອາໆຢູ່. ລົງໄປແລ້ວຂ້ອຍກັບມາ ເຫັນບໍ່ຮອຍຕີນຂ້ອຍລົງໄປລົງມາແທ້ນະ. ນັ້ນແຫຼະ ຜົນງານນຳເຈົ້າພຸ້ນ ນຳເຈົ້າ. ຫຍັງແຫຼະ? ຢາຫັ້ນເດ້. ໂອ້ ເຫັນບໍ່ຜົນງານ ໄປກວດຢູ່ຮອດປາກເຊ. ໂອ້ ນຳເຈົ້າຢາ. ຫ່ວຍ ຂອງຄົນໄຂ້ກໍເປັນຕາຄົນນະ ຄົນສອງມື້ ມັນແຮ່ງກະທົບເຂົ້າໄປອີກ ກະທົບໄປກັນ ບວກເຂົ້າໄປອີກ. ເອີ ກະຢ່າມັນ ບໍ່ເຊື່ອເຮົາ ເຈົ້າຕົວະ ຕົວະໄດ້ ແຕ່ວ່າຄວາມຈິງຫັ້ນຈະຕົວະບໍ່ໄດ້. ເອີ ຂ້ອຍຮູ້ ຄັນເວົ້າແລ້ວກໍຫົວກົບເກືອນໄປນີ້ນະ ເຫັນບໍ່? ຂ້ອຍຮູ້ ແຕ່ວ່າຈະຕົວະ ຈະກໍຕົວະໄປ. ນັ້ນແຫຼະ ຍັງວ່າຢູ່. ບໍ່ແມ່ນຂ້ອຍຊິເບິ່ງບໍ່ອອກວ່າ ຄົນຕົວະເປັນແບບໃດ. ໃຜແຕ່ວ່າທະຫານມາສົ່ງນີ້ແຫຼະ ຖາມໂລດ. ທະຫານກໍຢືນຢັນວ່າເຂົາບໍ່ໄປສົ່ງແນ່ນອນ. ສົ່ງ ບໍ່ ຖາມໂລດ ບໍ່ເຊື່ອ. ຂ້ອຍຊິໄປຖາມມັນໄປໜ້ອຍ. ເອີ ຄັນວ່າເຂົາມາສົ່ງນີ້ ຂ້ອຍຢືນຢັນໃຫ້ເຈົ້າຕ່ອຍໜ້າຜາກ. ເອີ ໃຜໄປສົ່ງລາວມື້ນະ? ບໍ່ມີດອກ. ໃຜຊິບອກວ່າຂ້ອຍນີ້ຈະໄປສົ່ງ ທາງນີ້ຊິລົງໃຫ້ຢູ່ດອກເຕ້ຍ ທາງແວງ. ເວົ້າເລື່ອງຕົວະ 90 ເປີເຊັນ. ແທ້ອີ່ຫຼີໄດ໋ໂຕນັ້ນ. ໂອ້ຍເນາະ ເລື່ອງຈິງຫັ້ນ 10 ເປີເຊັນ ເລື່ອງຕົວະ 90. ຢາກຊະນະ. ໂອ້ ເຈົ້າກໍຊິຈົ່ງຊື່ໃໝ່ນະ. ມີແຕ່ວ່າ ຄືເວົ້າຫັ້ນແຫຼະ ບໍ່ເຮັດອີກ ມີເທົ່ານັ້ນແຫຼະ ຈົບ. ຕອນນັ້ນໄປກໍມີແຕ່ວ່າບອກ ເທື່ອໜ້ານະ ຂ້ອຍບໍ່ນຳໂລດໄດ໋. ຄັນເຮັດ ຂ້ອຍບໍ່ນຳໂລດ ຊິໄປທາງໃດກໍໄປ. ຂ້ອຍບໍ່ຢາກລົງດອກ ບາດນີ້ພວກຂ້ອຍ ເອີ ລົງໂລດ ທາງຈື່ແຫຼະ ຈື່ແຫຼະທາງລົງຕະຫຼາດ. ເອີ ໄປກັບເຈົ້າ ເປັນອີກບໍ່ໄດ້ໃດ໋ ມີແຕ່ວ່າບໍ່ຕ້ອງເປັນໂລດ. ທາງຂຶ້ນບາດນີ້ ຂ້ອຍຈື່ເບິດບາດນີ້. ໄປຈັ່ງຊັ້ນມັນບໍ່ເກງໃຈອ້າຍລາວມານະບໍ່ ຖາມ. ເອີ ອ້າຍລາວມານຳ ເຈົ້າບໍ່ໄດ້ເກງໃຈລາວນະບໍ່ ເປັນຈັ່ງໃດ? ມັນບໍ່ແມ່ນວ່າເກງໃຈນະ ເຮົາບໍ່ຈັກ ແລ້ວກໍຄືວ່າ ຈະແມ່ນຈະເຮັດຂາຍຂີ້ໜ້າຂີ້ຕາຂະໜາດເນາະ. ຮະ? ເຮັດຮອບນີ້ໜັກຂະໜາດ ຈົນພວກຂະຫຍັນລະລາບເລີຍແຫຼະ. ໄປເລີຍເດ້ ບາດນີ້ ບໍ່ໃຫ້ເຮັດໄດ໋. ມີແຕ່ວ່າບໍ່ໃຫ້ເຮັດແລ້ວນະ ມີແຕ່ເວົ້າຊີ້ໂລດ. ເຮັດບາດນີ້ຫັ້ນ ຄືເຂົາເວົ້າຫັ້ນແຫຼະ ເອົາຈັກສອງມື້ສອງຄືນໃຫ້ເຂົານັບ. ຄັນພໍແລ້ວກໍຊິມາເອົາ A40 ໂລດ. ໃຜຫຼືບໍ່ ຜົນງານ ເຈົ້າກໍເຮົາບໍ່ແມ່ນ. ບໍ່ແມ່ນບໍ່? ຜົນງານເລີຍນີ້ ເບິດເທົ່າໃດ 4-5 ລ້ານເລີຍນີ້ ຜົນງານນີ້ 4 ລ້ານປາຍ. ໂອ້ ນະ ໂອຕິນແຮ່ງເຈົ້າມັກ ເປັນນຳ ໃຫ້ສົ່ງໃຫ້ ເຈົ້າບໍ່ກິນກໍຄຸກ ສົ່ງໜ້ອຍກໍວ່າຢາກໄດ້ຫຼາຍ ບໍ່ກິນກໍອ້າວ ຢ້ານເສຍນ້ຳໃຈເພິ່ນສົ່ງອີກ. ນີ້ແຫຼະຜົນງານນີ້ ເຮັດອີກ ເຮັດອີກ ໄປທຳງານນີ້ ສາມຄືນໂລດ ໄປກວດເບິດເທົ່າໃດນີ້ ບໍ່ຈັກກະເພາະກະໂຫ ບໍ່ໄດ້ກິນເຂົ້າໄປນຳເຈົ້າກະເພາະນີ້ ເຫັນບໍ່? ບໍ່ໄດ້ກິນເຂົ້ານຳພັນປາດຸກ. ໂອ້ ລົງເຮົາຜູ້ດຽວເບິດເນາະ. ວ້າຍ ລົງເຈົ້າຜູ້ດຽວເລີຍ. ມາຮອດແລ້ວຊິຊົງກາເຟໃຫ້ເຈົ້າກິນອີກ. ເອີ ນີ້ ມາຮອດກໍຖາມຫາຕົ້ມນ້ຳກາເຟຢູ່ໃສວະ. ເອົ້າ ຊິມາຕື່ມໝົດອີກລະບາດນີ້. ຄັນເວົ້າແລ້ວຫົວໂລດເດ້ ຄັນເວົ້າເລີຍ. ເອີ ຕົວນີ້ 99% ເນາະ. 1% ແລ້ວບາດນີ້ 1% ເລື່ອງຈິງ. 1% ຄວາມຈິງ. ບໍ່ນາ ເລື່ອງຈິງເບິດເລີຍແຫຼະ. ເອີ ຖາມໂລດ ຖາມໃຜ? ຖາມທະຫານ. ຈະໄດ້ໄປຕົວະເມຍເມື່ອເນາະ ຊ່າງເປັນ. ບໍ່ນາ ເພິ່ນຕົວະຈະໄດ້ລາຍລະ ເພິ່ນຕົວະຈະໄດ້ລາຍລະອຽດ ກໍຂ້ອຍກໍຍັງບໍ່ເຂົ້າໃຈ ເຫັນແຕ່ພານບິດເອົາລົງ. ອ້າວ ພານບິດຖາມ ຈະໄດ້ປາດຸກຄືວ່າເຂົານຳ ເອີ ແຮະເມຍເພິ່ນບໍ່ຮູ້ເນາະ ນຳຈະໄດ້ ລະວ່າເອົາອັນນັ້ນ ບ່າວເພັງເມືອ ບ່າວເພັງໄຂ້ ເອີ ສູ່ເມືອກໍເລີຍກະເປົາມັນໜັກ ປະໄວ້ຢູ່ພູ ເພິ່ນວ່າ ເອົາບ່າວເພັງເມືອກ່ອນ ທີ່ຈິງເຂົາກໍນຳມາເພິ່ນ. ໂອ້ຍເນາະ ໂອ້ຍ ນີ້ເນາະ ແຕ່ວ່າເມຍລາວເວົ້າໄວ ອາດຈະບໍ່ເຂົ້າໃຈ. ເອີ ສະເພາະຈັ່ງວ່າ ໂອ້ຍ ບ່າວດຸກຕົວະຂ້ອຍແລ້ວ. ວ່າຈັ່ງໃດ? ລາວເວົ້າກໍ ລາວວ່າຈັ່ງໃດ? ເຮົາໄປບອກລາວວ່າ ກະເປົາບໍ່ໄດ້ເອົາມາ ແລ້ວກໍລົງທາງພໍຂ້ອຍ ພວກນັ້ນກໍຕາມຫາຂ້ອຍ ເຂົາເປັນຫ່ວງເຂົາ ເຂົາເປັນຫ່ວງຂ້ອຍ. ແຕ່ວ່າເອົາພັນກະປູເມືອ ພັນກະປູໄຂ້ແຮງ ເວົ້າ ແນ່ ຈັ່ງໃດເວົ້າບໍ່ຕົງກັນບາດນີ້. ໝູ່ເຂົາເອົາເມືອໝົດບໍ່ ເອົາເມືອ ແຕ່ພວກຢູ່ໄກວ່າ ເອີ ຄິດຫາທາງ ຢູ່ໄກເອົາເມືອ ແຕ່ວ່າພັນກະປູນີ້ໄຂ້ແຕ່ມື້ຄືນ ວ່າເຈັບຫົວ ເຈັບຫົວກໍເລີຍ ກໍແມ່ນວ່າຊິຢູ່ຕໍ່ກໍຢູ່ບໍ່ໄດ້ດອກ ພາກັນລົງມາ ແຕ່ເຂົາບໍ່ທົນຖືຂອງຂ້ອຍ ເຂົາເຊື່ອງໄປຢູ່ຖ້ຳລາວພຸ້ນ. ເຈົ້າບໍ່ໄດ້ເວົ້າແນວນັ້ນ ຄັນເວົ້າຕົວະນີ້ ແທ້ ເວົ້າເລື່ອງຈິງ. ເອົາແນວນີ້ບໍ່? ເອີ ກໍໝູ່ເຈົ້າເວົ້າວ່າໄປຢູ່ຖ້ຳລາວ ມາບອກຂ້ອຍ. ໂອ້ ຂ້ອຍນອນຢູ່ໃນອູ່ ແລ້ວຂ້ອຍກໍບອກເມຍຂ້ອຍແນວນັ້ນ. ບໍ່ເຮັດອີກຕິບາດນີ້? ເຮັດອີກ. ບໍ່ເຮັດອີກຕິບາດນີ້? ເຮັດອີກ ເຮັດຫຼາຍໆໂລດ. ເອົາດີໆ ເວົ້າດີໆ ສັນຍາວ່າຊິບໍ່ເຮັດອີກ. ເວົ້າເລື່ອງນີ້ກໍໄດ້ ບໍ່ ເຮັດຫຼາຍໆໂລດ. ສັນຍາວ່າຊິບໍ່ເຮັດອີກ. ເອີ ຮ້ອຍ ເອີ ຮ້ອຍບໍ່ເຮັດ. ເອີ ບໍ່ແມ່ນຮ້ອຍເຮັດເດ້. ອັນນີ້ລຳໜ້າມີແຕ່ຄືເຂົາເວົ້າຫັ້ນແຫຼະ. ເອີ ເອົາເຊືອກເຄື່ອງຜູກຂາເພິ່ນ ເພິ່ນມັກຍ່າງເມືອກ່ອນເລີຍ. ເອີ ເອົາລົດດຶງລາກມາເລີຍ. ເອີ ເອົາໃຫ້ເພິ່ນຂີ່ລົດ. ແນວມັນແຫຼະ ຍ່າງມາເຮືອນ ບໍ່ໃຫ້ຍ່າງ ບໍ່ໃຫ້ຂຶ້ນເດ້ບາດ ຍ່າງເລີຍ. ເຮັດບໍ່ໄດ້ອີກໃດ ຢ່າໄປເຮັດອີກໃດ ເສຍເບິດໃດ. ບໍ່ແມ່ນເວົ້າຈັ່ງນີ້ກໍຄຽດໃຫ້ອີກບໍ່ຈັກ. ເອີ ຢ່າເວົ້າເດີ ເວົ້າຄຽດອີກ ບອກຄວາມຫວັງດີນັ້ນແຫຼະ. ອ້າວ ແໝ ນ້ຳມັນຮ້ອນແລ້ວ. ເຫຼົ້າບໍ່ໄດ້ກິນ ບໍ່ເປັນຫຍັງດອກ ກັນກິນເຫຼົ້າເດີ ເອົາແລ້ວຈິດໃຈເພິ່ນ. ໂອ້ ເພິ່ນຄັນກິນເຫຼົ້ານັ້ນອັນຕະລາຍ. ແຕ່ເກົ່າກໍບໍ່ໄດ້ກິນໄດ໋ ໄປປະໄວ້ເປັນເທື່ອຂວດ ຕອນນັ້ນກໍເພິ່ນຊິສົນໃຈ ບໍ່ໄດ້ກິນ ຍາມກິນກໍ ບາງເທື່ອກິນກໍບໍ່ໄດ້ເປັນນະ ຍາມເພິ່ນຈະເປັນກໍເປັນ. ກິນຜູ້ດຽວບໍ່ຄ່ອຍເປັນດອກ. ເອີ ຄັນກິນກັບໝູ່ຄູ່ຂອງເພິ່ນຂຶ້ນ ຂອງຂັງ. ໂອ້ຍ ລາວບໍ່ຢາກເວົ້າເລີຍ ສ້າງແມ່ມ່ານໄປທົ່ວທີບເດີ ຄັນໄດ້ກິນແຫຼະ. ໂອ້ ຂ້ອຍຢ້ານແຮງ ຢ້ານແຕ່ເຈົ້າຕົວະຂ້ອຍອີກຕໍ່ໄປ ຂ້ອຍຢ້ານຂະໜາດ. ເອີ ຕົວນີ້ແຫຼະ ຕົວນີ້ແຫຼະຕົວຂ້ອຍຢ້ານອີ່ຫຼີ. ອຸບໄວ້ກ່ອນໂລດ. ມີແຕ່ວ່າຢາກຕັດບັນຫາແຫຼະ ບໍ່ໃຫ້ເຮັດ ແລ້ວກໍເຫຼົ້ານີ້ກໍບໍ່ຕ້ອງກິນໂລດແຫຼະ ກິນຢູ່ເຮືອນກິນກໍໄດ້ ເອົາຈັ່ງຊີ້ໂລດໄດ໋. ບໍ່ຕ້ອງຖືນະ ບໍ່ຖື ບໍ່ຖືໂລດເນາະ. ເອີ ເອົາຈັ່ງຊີ້ໂລດ ບໍ່ກິນ. ເລື່ອງຍາວວ່າຈະຂຶ້ນມື້ອື່ນ ຈັ່ງຫວະ ຈະບໍ່ຂຶ້ນບໍ່? ໂອ້ຍ ຂຶ້ນບໍ່ໄດ້ດອກ. ຍັງບໍ່ໄດ້ບໍ່? ຕັ້ງອາການ ບາງທີກໍຄັນວ່າບໍ່ໄປໄດ້ ເຊົາຫາຍກ່ອນ ເຮົາຈັ່ງໄປອີກກໍໄດ້ ຄັນວ່າ ດຽວກໍໄປກ່ອນ ກໍບໍ່ຮູ້ ບໍ່ທັນຫາຍກໍຊິໄປກ່ອນ. ບໍ່ ເພິ່ນຍັງຕັກຈັກຕອກຢູ່ ຈັກຕອກ ຈັກຕອກແລ້ວແຫຼະ ແລ້ວແລ້ວ. ເອີ ແລ້ວກໍໄປໄດ໋ ແລ້ວເຊົາ. ມີແຕ່ສັນຍາກັນໂລດໄດ໋. ເອີ ຢ່າເຮັດອີກ. ບໍ່ ກໍຍ້ອນຄຸ້ມແຕ່ສັນຍາກັນຫັ້ນແຫຼະ ບອກວ່າຢູ່ ມັນບໍ່ກ່ຽວເລື່ອງນັ້ນ ບໍ່ຕ້ອງເວົ້າຮອດເລື່ອງນັ້ນນະນີ້. ເວົ້າເລື່ອງເຈົ້າ ເວົ້າເລື່ອງເຈົ້າ ຢ່າໄປເວົ້າກ່ຽວເລື່ອງອື່ນ. ຍັງຈະໄປເວົ້າເລື່ອງອື່ນ. ໄປ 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 ມື້ໃດກໍໄປ. ເອີ ໄປເລື່ອງໄປຫາໄປ ແຕ່ວ່າບໍ່ໃຫ້ເຮັດອີກ ມີແຕ່ວ່າສັນຍາໄວ້ບໍ່ໃຫ້ເຮັດ ມີຫຍັງກໍເວົ້າກັນ ຄ່ອຍເວົ້າກັນດີໆ. ຂ້ອຍນີ້ຢາກລົບ ບອກກັນແນວໃດກໍໄດ້ ໄປແບບນີ້ຄືຊິແຫຼະເປັນຫ່ວງ ມັນບໍ່ໄດ້ວ່າຫຍັງ ຄັນມັນເກີດຫຍັງຂຶ້ນມາຄືເດືອດຮ້ອນເບິດນີ້ຫັ້ນນະ ໂຕນີ້ແຫຼະມັນສຳຄັນນະ ຄັນຮູ້ວ່າ ເອີ ເມືອແລ້ວເດີ ປອດໄພແລ້ວນີ້ກໍ ເອີ ເອີ ກໍບອກໝູ່ດີໆ ເອີ ອີຫຍັງມາບໍ່ບອກດີໆ. ວັນຢຸດຂ້ອຍມາຮອດບ້ານນີ້ຢູ່ອັນນັ້ນ ຍັງບໍ່ເຊົາ ຂ້ອຍເວົ້າ ບໍ່ແມ່ນ ເອົ້າ ກາງຄືນຂ້ອຍເວົ້າ ຊິຖາມບາດນີ້ FC ຝາກຖາມ ເບິ່ງ ເບິ່ງ ຈະຄັນແມ່ນໝູ່ເຈົ້າຂຶ້ນ ເອີ ເອົາເວົ້າກ່ອນ ຂຶ້ນຫຼັງຂຶ້ນປ້ອມຫັ້ນ ໝູ່ເຈົ້າຊິເວົ້າ ຊິເຮັດຢູ່ດອກ ຂ້ອຍເວົ້າສອງສຽງ. ຂ້ອຍເວົ້າແລ້ວ ສ່ຽວມາເວົ້າ ເວົ້ານຳວ່າ ບໍ່ຕ້ອງຫ່ວງໝໍເດີ ໝໍມາຕົກຢູ່ພີ້ແລ້ວ ຕົກຢູ່ ທະຫານມາສົ່ງ. ຜູ້ໃດເວົ້າ? ຜິວ ຜິວ ເອີ ທີ່ ເຮືອນມັນ ໃຫ້ມັນມີປ່າຢາງຫັ້ນເດ້. ຜູ້ໜຶ່ງຫັ້ນເຕ້ຍໆຫັ້ນ ເຈົ້າດອງ. ເອີ້ນໃສ່ໃຜເອີ້ນນະ? ເວົ້າໃນໄມໝູ່ຂ້ອຍນີ້ ໃນໂທລະສັບ. ເວົ້າໃສ່ໂທລະສັບ ສົ່ງສຽງມາ ໃຫ້ເຈົ້າເບິ່ງ. ໝູ່ເຈົ້າຢ່າເປີດໂທລະສັບຫັ້ນ. ໂອ້ຍ ໂຕເຈົ້າ ເຈົ້າເຫັນໂລດ ສຽງຫາຂ້ອຍບໍ່? ສົ່ງຂໍ້ຄວາມສຽງ ຫາກະສົ່ງຈົນມາຮອດເຮືອນ ແມ່ນຫາກະມາຕອນເຊົ້າ. ບໍ່ນາ ຢູ່ພຸ້ນໃດ ຢູ່ໄຮ່ພຸ້ນໃດ ຢູ່ໄຮ່ລາວ. ກໍຈະສົ່ງຈົນມາຮອດເຮືອນ ຫາກະສົ່ງມາຕອນເຊົ້າ 7 ໂມງ. ເຈົ້າຈະເບິ່ງບໍ່? ຂ້ອຍຊິໃຫ້ເຈົ້າເບິ່ງ. ໂຕຕອນເຊົ້າ ຕອນເຊົ້າກໍຕ່າງຫາກ ຕອນຢູ່ເຮືອນເຮົາ ໜ້າເຮົາຕ່າງຫາກ. ມາຮອດເຮືອນຈຶ່ງສົ່ງ 5 ໂມງ. ບໍ່ນາ ສົ່ງມາເຮັດຫຍັງ? ໂຕນີ້ຕ່າງຫາກ ໂຕນັ້ນມັນບໍ່ມີແບັດເບິດເນາະ ເຮົາເວົ້າແລ້ວກໍແບັດເບິດ ມັນກໍບໍ່ໄດ້. ເວົ້າໄປ ເວົ້າຈົນບໍ່ຢາກເປັນ ປັບປັບປັບ. ເຮົາເບິ່ງເວລາ ເບິ່ງນາທີມັນກໍຮູ້ ຈົນຫາທາງອອກບໍ່ພົບ. ເອົ້າ ເບິ່ງນາທີມັນກໍຮູ້. FC ຝາກຖາມຟັງ FC ວ່າເປັນຫຍັງຄືລັກເມືອ ຖາມຄັກ ໆ. ບໍ່ແມ່ນວ່າລັກເມືອ. ຫຍັງກໍຕາມເວົ້າມາເບິ່ງ ເປັນຫຍັງ? ຫຼົງທາງ ຫຼົງທາງແລ້ວ. ຫຼົງທາງເນາະ. ທີ່ມົວໆແດ່ ເຮົາໃຊ້ໄຟກັບໄອ້ໂທລະສັບ ໄຟສາຍໂທລະສັບເຍືອງໄປ. ໃຊ້ໄຟ ເພິ່ນໃຊ້ໄຟແຊັກເດ້ ບໍ່ເຫັນທັນຮຸ່ງເດ້ ຊ່ຳນີ້ຊິເຫັນທາງໄດ້ ຈັ່ງໃດ? ໂອ້ ຊ່ຳໃດຊ່ຳໜຶ່ງກໍພາງໆ ມັນໄປໄດ້ແມ່ນບໍ່? ກັບວ່າໂທລະສັບອີກ ເຮົາກໍເປີດ ກົດມັນອັນນັ້ນ ນີ້ໄຟມັນ ໄຟສາຍ ເຮົາກົດໄປ ໄປຕົກຢູ່ທະຫານຫັ້ນ. ຢ່າເວົ້າໄປຍາວ ຄວາມໝາຍຄືວ່າຫຼົງເນາະ. ຫຼົງແທ້ ຫຼົງແທ້ເນາະ. ທີ່ວ່າເມືອນະ 100% ໂຕຫຼົງນີ້. ເອົ້າ ກໍວ່າຫຼົງ ກໍວ່າຫຼົງແລ້ວ ເຮົາບໍ່ເວົ້າໄປຕໍ່ ກໍເວົ້າໄປຕໍ່. ບໍ່ແມ່ນຊິວ່າ ຂ້ອຍນີ້ເວົ້າຈິງ ກັບວ່າຫຼົງນີ້ ຂ້ອຍບໍ່ເຊື່ອ. ແຕ່ວ່າຄັນຊິເວົ້າໄປເລີຍນີ້ ເຈົ້າຊິຄາອີກ ເຈົ້າກໍຊິຫາທາງຕອບບໍ່ໄດ້ອີກ ກໍເລີຍຈີ້ໄປອີກນີ້ ເວົ້າໄປບໍ່ເປັນໂລດ. ໂຕຫຼົງອີ່ຫຼີເນາະ. ຫຼົງກໍມີສ່ວນນິດໜຶ່ງ ກໍບອກວ່າບໍ່ມີ ນິດໜຶ່ງ. ໂຕຫຼົງໂລດແຫຼະ ໂຕບໍ່ຈັກໂລດ. ບໍ່ຈັກໂລດບໍ່? ບອກວ່າ ຊາວບ້ານຫຍັງກໍໄດ້ ບໍ່ຈັກຫັ້ນ. ຕອນປົງຖົງໄວ້ນະ ທີມງານເອີ້ນນະກໍໄດ້ຍິນ. ໄດ້ຍິນ ຂ້ອຍລັກຍ່າງລົງລຸ່ມ ໄດ້ຍິນສຽງມັນຂຶ້ນທາງນັ້ນ ຄືບໍ່ຍ່າງຂຶ້ນຫັ້ນເລີຍ? ໃສ? ຄືບໍ່ຍ່າງຂຶ້ນຕາມສຽງເລີຍ? ຄືຈັ່ງວ່າໝູ່ເອີ້ນ ໝູ່ມານຳ ມານຳກົດ. ເອົາອີກແລ້ວ ມານຳກົດ. ມານຳກົດຈັ່ງໃດ? ເຈົ້າມານຳຫຼັງໝູ່ ຈະມາວ່າຊິມານຳກົດ. ຍາມຜູ້ເຈົ້າຍ້ອນໄປຫາ ຊິຍ້ອນໄປເຮັດຫຍັງ? ໝູ່ຊິໄປໜ້າຢູ່ແລ້ວ. ບັດນີ້ຂ້ອຍໄດ້ຍິນຢູ່ ໂອ້ຍ ຂ້ອຍໄດ້ຍິນຢູ່ ຂ້ອຍຢູ່ໄກເຕີບເດ້. ເຈົ້າຊິວ່າແຊຕອນນັ້ນ ປາດປະດຸກ ປາດປະດຸກ. ກໍໄດ້ຍິນ ຂ້ອຍກໍຕອບ ເອົາຫາໝູ່ໜຶ່ງກ່ອນ. ກໍໄດ້ຍິນ ບັດກັບມາເດ້ບັດນີ້. ເມື່ອກີ້ໃຊ່ວ່າບໍ່ໄດ້ຍິນອີ່ຫຍັງ ກັບມາແລ້ວບໍ່ເຫັນບັດ. ເຫັນບໍ່? ແນ່ ເລີ່ມຢູ່ ເມື່ອກີ້ ບັດ ຢູ່ນັ້ນວ່າບໍ່ໄດ້ຍິນອີ່ຫຍັງ. ວ່າໝູ່ເຈົ້າເອີ້ນ ໝູ່ເຈົ້າວ່ານຳຫາເອີ້ນຫັ້ນ ຂ້ອຍແຮງບໍ່ໄດ້ຍິນ. ບໍ່ແລ້ວ ຕອນລົງໄປເອີ້ນນີ້ ຜູ້ນີ້ໄປເອີ້ນ. ຂ້ອຍນີ້ລົງໄປນຳເອີ້ນ. ນຳໄປເອີ້ນຫັ້ນບໍ່ໄດ້ຍິນໂຕນັ້ນ. ຂ້ອຍວ່າແຕ່ ຄືເຈົ້າວ່າ ຂ້ອຍວ່າກະເປົາປຶບແມ່ນບໍ່? ປະມານວ່າ 15 ນາທີ ຫຼື 20 ນາທີ. ໄດ້ຍິນສຽງເອີ້ນນຳ. ເອີ້ນຢູ່ເທິງຫັ້ນນະ. ຂ້ອຍກໍເລີຍຕອບບັດ. ເອົາໝູ່ໜຶ່ງກ່ອນ ໝູ່ໜຶ່ງເຫ່ຍ. ຜູກໃສ່ໄອ້ສາຍເປ້ ໃສ່ໄອ້ອຸ ໃສ່ຫຍັງ ໃສ່ກະເປົາ ເຫັນບໍ່ ຫ້ອຍໃສ່ກັບຫົວ ແລ້ວກໍມາຜູກ. ເອົ້າ ພໍຈະໄດ້ໝູ່ໜຶ່ງມາປຶບນີ້ ເຈົ້າກັບມານີ້ ເຈົ້າບໍ່ເຫັນກະເປົາບໍ່? ບໍ່. ຂ້ອຍໄປນີ້ ຂ້ອຍບໍ່ທັນເອົາກະເປົາໄປນີ້ ຂ້ອຍໄປນຳເຈົ້າກ່ອນ. ໄປນຳຈົນຮອດແຊ ຈົນເລີຍບໍ່ໝູ່ໜຶ່ງເຫ່ຍຫັ້ນ ເຈົ້າໄປຢູ່ໃສ? ຍັງຢູ່ລຸ່ມພຸ້ນແຫຼະ ຂອງຂ້ອຍ. ກໍຢູ່ລຸ່ມຕ່ຳໆກັບຂ້ອຍ. ບໍ່ຕາມເຈົ້າມາ ຂ້ອຍ ບາງທີຂ້ອຍມານຳກົ້ນເຈົ້າ ຂ້ອຍບໍ່ຈັກ. ມານຳກົ້ນຫຍັງ? ກໍສົມມຸດວ່ານີ້ ແຊນີ້ ໝູ່ໜຶ່ງບໍ່ໄດ້ເຫ່ຍຮອດແຊ ມັນເຫ່ຍບ່ອນແຖວນີ້. ແຖວໝາກນະ ເຈົ້າເວົ້ານະ. ຖ້າຈະເກັບໝູ່ໜຶ່ງປຶບ ເປັນໄປບໍ່ໄດ້ ເຈົ້າຊິຍ່າງໄປແຊອີກ ເຈົ້າກໍຕ້ອງກັບມາ. ຕອນມາພີ້ໃດຈະເຫັນ. ກໍ ຂ້ອຍໄປຮອດແຊ ຮອດຖ້ຳ ຮອດຖ້ຳໄຮ. ຮອດ ໂອ້ ຮອດຖ້ຳໄຮແລ້ວ. ພາກໍຊິເວົ້າຮອດຖ້ຳໄຮ. ກໍໝໍແຖວໝູ່ຂ້ອຍປູກມະມ່ວງ. ເລາະ ແລ້ວກໍເລາະແນມ ປະ ຜິດສັງເກດວ່າໝູ່ໜຶ່ງ ແຮງ ມັນຜິດ ແຮງຕ່ຳເຈົ້າຄັກ ຖ້າວ່າໄປຮອດພູມ. ບາດນີ້ ຟັງຂ້ອຍເວົ້າກ່ອນ. ເອົາ ເອົາ ຄິດດີໆ. ຂ້ອຍກໍເລີຍຄິດວ່າ ປະ ເຮົາຊິແນມຂ້າງນີ້ບໍ່ໄດ້ ເຮົາຕ້ອງແນມຂວາ ຂອງເຮົາໄວ້ທາງຂວາ. ຂ້ອຍກໍແນມ ຄ່ອຍຍ່າງມາແນມເບິ່ງ ເລີຍເຮົາຂ້າມນ້ຳມາ. ຮູ້ເບິດເດ້ວ່ານ້ອງຂ້າມນ້ຳກໍຮູ້ເດ້. ຂ້າມນ້ຳອັນນີ້ເດ້. ໝ່ອງເຮົາຊິຂຶ້ນ ລົງ. ຮູ້ ຮູ້. ຂ້ອຍບອກເຈົ້າ ໃຫ້ເຈົ້າຊິລົງ. ແລ້ວເຈົ້າຄືບໍ່ຖອຍບັດນີ້? ໝ່ອງໃດມັນໂຫ ໝ່ອງໃດທະ ເພາະວ່ານີ້ແຫຼະໝ່ອງໂຫ. ຄືບໍ່ຖອຍຄືນຊະບັດນີ້? ຮູ້ວ່າມັນຢູ່ຫັ້ນແຫຼະ ມັນຮອດຫັ້ນແຫຼະ ຄືບໍ່ຖອຍຄືນບັດນີ້? ຕອນມາ ກໍນັ້ນແຫຼະ ເລາະຫາໄປພໍ້ເທິງ ເຮົາເກັບອັນນັ້ນອີກ ເກັບໝາກອັນນັ້ນນະ. ກໍນັ້ນແຫຼະ ແລ້ວຄືບໍ່ຖອຍກັບຄືນບັດນີ້? ຮູ້ວ່າໄປຮອດພຸ້ນແລ້ວ ຄືບໍ່ຖອຍກັບຄືນ? ຖອຍນະ ຖອຍມາກໍມາແວ່ທີ່ມັນເປັນທາງຢູ່. ຖອຍແລ້ວຈະໄດ້ໝໍ້ໜຶ່ງ. ບໍ່ໄດ້ ບໍ່ໄດ້ ຖອຍມາໄດ້ຈັກ ບໍ່ ຖອຍມາໄດ້ຈັກໄດ້ໝໍໜຶ່ງ ຟັງໄປຟັງມາຊິງົງນຳ ໄປບໍ່ແມ່ນເນາະ ຈະໄດ້ໝໍ ໄດ້ໝໍໜຶ່ງ ບໍ່ເຫັນກະເປົາ ກໍຈະມາບໍ່ຍ່າງຂຶ້ນເລີຍ ທາງມັນກໍເປັນທາງ ບໍ່ຈື່ທາງ ບໍ່ຈື່ ຕາຍອີ່ຫຼີເດ້ ບໍ່ຈື່ອີ່ຫຼີ ບໍ່ຈື່ ໄປ ເຮົາຂຶ້ນແປັບດຽວເຮົາກໍລົງມານຳ ກໍຕ້ອງຕ່ຳແຫຼະ ເພິ່ນຊິໄປໄວປານນັ້ນບໍ່? ນັ້ນແຫຼະ ປົກກະຕິຄົນລົງນີ້ຍັງຄ່ອຍຫາເລີຍເນາະ ວ່ານີ້ຊິບໍ່ຊິຍ່າງບຸບໆໄປ ເຫັນບໍ່ ເຫັນບໍ່ ໄປກໍບໍ່ຮູ້ຄືກັນ ໄປກໍບໍ່ຮູ້ ອີຫຍັງຄືຫັກໄວ້ກັບຫຼັງ ບາດເຈົ້າຂອງວ່າ ມາຈື່ຕົວໝ່ອງດຽວ ໝ່ອງສອງຫ້ອງຫັ້ນ ນ້ຳຕົ້ນ ມັນມີປາກະສາ ເຈົ້າຂອງກໍວ່ານີ້ ມີແຕ່ລົງ ລົງ ຊິບໍ່ຫານຳໄປແລ້ວ ຈະໄດ້ລົງອີກ ຈະໄດ້ກໍຕາມນັ້ນແຫຼະ ເດ້ ເພິ່ນກໍວ່າເພິ່ນລົງ ແລ້ວກໍຈັກຊິວ່າໄດ ມີທາງດຽວ ມີແຕ່ວ່າລົງ ຢູ່ແຕ່ໃນບ່ອນ ບໍ່ຕ້ອງໄປໃສ ໄປໄດ້ ແຕ່ວ່າກໍຂຶ້ນເຮົາບໍ່ໄປ ເຮົາເຮັດບໍ່ແຄ່ບໍ່ຢາກໄປ ບໍ່ໄດ້ກໍຄືລົງ ແຕ່ວ່າຈັ່ງໃດກໍຕາມຄື ຖ້າວ່າກາງເວັນນີ້ທະໂລນີ້ ຄັນແນ່ເບິ່ງທິດທາງນີ້ເຮົາຮູ້ ກາງຄືນນີ້ເຈົ້າມືດຕຶບ ເຈົ້າມົວໂລດ ຈັ່ງໃດກໍຕາມ ມີແຕ່ວ່າບໍ່ເຮັດຕໍ່ ແລ້ວກໍ FC ເພິ່ນກໍເບິ່ງຮູ້ຢູ່ດອກວ່າເປັນແບບໃດ ເຖິງເຈົ້າຊິວ່າໃດກໍຕາມ ມັນຜິດພາດໄປແລ້ວ FC ຕອນຮອບນີ້ ແຕ່ວ່າຂໍໂທດເພິ່ນ ຂໍໂທດ ເຄີຍໄປນຳໝູ່ຢູ່ ເຄີຍໄປນຳໝູ່ ແຕ່ວ່າເຮົາເຄີຍໄປກັບທີມງານຢູ່ ແຕ່ວ່າເຮົາບໍ່ກະດິງໃຈວ່າໝາຍກົກໝອກກົກໄມ້ໄວ້ ຄັນເຮົາໝາຍກົກໄມ້ໄວ້ ທິດໂຕນີ້ເຮົາຊິຂຶ້ນໂຕນີ້ ທິດໂຕນັ້ນຂຶ້ນໂຕນັ້ນ ກໍຊິຖືກ ເຫັນບໍ່ ຄືໄປກັບບ່າວພູຫັ້ນ ເຂົາຫັກໄປຕະຫຼອດເລີຍ ທາງໃດທາງໃດ ບາດນີ້ແມ່ນຂ້ອຍລົງປັບນີ້ ຂ້ອຍຊິມາຕາມສາຍຂອງຂ້ອຍຫັກໄປເລີຍ ເຫັນບໍ່ ເອົາຈັ່ງຊີ້ ບາດນີ້ຖ້າວ່າລົງນະ ຄືນັ່ງຢູ່ບ່ອນເກົ່າ ຈັ່ງໃດກໍຂ້ອຍນຳຢູ່ແລ້ວ ບໍ່ເຄີຍຈັກເທື່ອວ່າຂ້ອຍຊິບໍ່ນຳເຈົ້າ ນຳຕະຫຼອດຍາມໃດ ມີແຕ່ເອົາວິທີນີ້ ເອົາແບບນັ້ນເນາະ ຮອບນີ້ໃຫ້ເຈົ້າຕົວະຊະ ຮອບໜ້າຕົວະກໍບໍ່ໄດ້ແລ້ວບາດນີ້ ຫາຍອີ່ຫຼີແລ້ວບາດນີ້ ມີແຕ່ວ່າບໍ່ເຮັດອີກໄດ໋ ບໍ່ໃຫ້ມີອີກຈັກເທື່ອເລີຍ ຕະຫຼອດໄປ ເມົາ ມີແຕ່ສ່ຳນັ້ນແຫຼະ ເປັນໃດນີ້ ເຫັນອີຫຍັງກໍເອີ້ນຈັ່ງໃດ ເອີ້ນຫຼານບໍ່ ເອີ້ນຈັ່ງໃດນີ້ ຫຼານແຫຼະ ນີ້ຫຼານເຮັດຈັ່ງໃດ ຫຼານບໍ່ສະບາຍນີ້ ເຮັດຈັ່ງໃດ ບໍ່ມີວິຊາເປົ່າໃຫ້ແດ່ບໍ່ ມີຢູ່ບໍ່ແຫຼະ ເປົ່າໃຫ້ເພິ່ນແດ່ ບໍ່ແມ່ນມີແຕ່ວິຊາເປົ່າບ່ວງ ວັນນີ້ ເວົ້າວ່າກໍບໍ່ເຊົາດອກ ກໍວ່າກາເຟ ບໍ່ແມ່ນ ມີແຕ່ຍົກໂທດໃຫ້ແພດໃຫ້ໝໍຈັດໃຫ້ ເອົາ ທຸກຄົນ ຕອນນີ້ກໍຊິໄດ້ເດີນທາງກັບນະ ເພາະວ່າເມຍເພິ່ນກໍໂທນຳແຫຼະ ເປັນຫ່ວງແຫຼະໄດ໋ນີ້ ກໍຫ່ວງ ກໍບໍ່ຢາກເຊື່ອໃຈແຫຼະເນາະ ບໍ່ຢາກເຊື່ອໃຈ ໄປໃດກໍໄດ້ ຢ້ານກິນເຫຼົ້າ ຢ້ານກິນຫຍັງເມົານີ້ ໃຫ້ເມື່ອຍໄວໄດ໋ວ່າ ອ້າວ ມີແຕ່ແກ້ໂຕໃໝ່ເນາະ ມີແຕ່ວ່າແນວນັ້ນແຫຼະ ແກ້ໂຕໃໝ່ເນາະ ຢ້ານນ້ອງລາວບໍ່ໄດ້ ເວົ້າຟັງແດ່ນີ້ ມີແຕ່ວ່າແກ້ໂຕໃໝ່ເນາະ ບໍ່ເຮັດບໍ່ຫຍັງ ມີແຕ່ວ່າ ຄືເວົ້າຫັ້ນແຫຼະ ບໍ່ເຮັດອີກ ມື້ນັ້ນແຫຼະ ເຮັດໄດ້ຊະ ມັນກໍເກີດຂຶ້ນແລ້ວ ແລ້ວກໍປ່ຽນແປງແຫຼະ ບໍ່ເຮັດແບບເກົ່າ ບັດນີ້ບອກທີມງານດີ ໆ ຄືເວົ້າແລ້ວກໍປ່ຽນແປງ ຄືນີ້ແຫຼະ ນີ້ກໍໄປນຳ ກໍເມື່ອຍແລ້ວ ບໍ່ສະບາຍກໍໄປນຳ ໃຫ້ຄືນີ້ແຫຼະ ມັນບໍ່ໄດ້ ຄັນສຸຂະພາບແຂງແຮງກໍບໍ່ນັ້ນ ເປັນຫຍັງດອກ ຄືຊິໄດ້ມາກວດເປັນຫຍັງ ກໍບໍ່ໄດ້ເປັນນຳເຈົ້າດອກ ກໍມັນກໍມີສ່ວນຫັ້ນນະ ກໍບໍ່ໄດ້ວ່າ ແຕ່ວ່າເຮົາບໍ່ໄດ້ພັກຜ່ອນເດ້ ເບິດເງິນເປັນ 3-4-5 ລ້ານກວດ ແຕ່ວ່າຂາຍແຂ່ງຝົນ ກໍບໍ່ໄດ້ວ່າ ມັນຜ່ານໄປແລ້ວກໍຢ່າມັນ ບັດນີ້ກໍມີແຕ່ວ່າບໍ່ເຮັດອີກ ບໍ່ເທົ່ານັ້ນແຫຼະ ກະເຈົ້າ ແລ້ວກະບໍ່ເຮັດອີກ ບໍ່ເທົ່ານັ້ນແຫຼະນະ ທຸກຄົນເອີຍ ມີແຕ່ວ່າຊິພາເພິ່ນມາສົ່ງກ່ອນນະ ເມຍເພິ່ນກໍໂທມາ ຢ້ານເປັນຫ່ວງນະ ຊ່ວງນີ້ ເພາະວ່າເລື່ອງຂ່າວກໍຫຼາຍນະ ຊ່ວງນີ້ ກໍເລີຍບໍ່ຢາກປ່ອຍ ຂອບໃຈທຸກຄົນທີ່ຕາມມາຊົມນະ ມີແຕ່ວ່າພຸ້ນແຫຼະ ຂຶ້ນປ່າກັນຍັງພຸ້ນແຫຼະ ຈັ່ງລຸ້ນກັນນະ ໂອເຄ ເອົາຄົນເສຍ.